ເອີຍ ດີໃຈແຮງເວີຍ. ເປັນແນວໃດຄວາມຮູ້ສຶກ? ແມ່ນ ເຮົາກໍດີໃຈນຳເອື້ອຍທຸກຄົນເນາະ. ດີໃຈແລ້ວ ບໍ່ຄິດບໍ່ຝັນນະ. ເອີ ໂອ້ຍ ແມ່ ບໍ່ຄິດບໍ່ຝັນ ບໍ່ຄິດວ່າແບບ ເປີດພາບມາໃນມື້ນີ້ທຸກຄົນເນາະ ພີ້ແຫຼະ ອອກມາທົ່ງໄຮ່ທົ່ງນາແບບທຸກຄົນເນາະ. ນັ້ນມັນຈະແມ່ນທົ່ງນາທຸກຄົນເນາະ ກະຊ່ວງນີ້ກະຍາມໄຮ່ຍາມນາແລ້ວທຸກຄົນ ກະເລີ່ມເຮັດໄຮ່ເຮັດນາແລ້ວທຸກຄົນເອີຍ. ມື້ນີ້ທຸກຄົນເນາະ ທາງບ່າວສີລັດເອງກະມາພີ້ແຫຼະທຸກຄົນ ມາຫາຄອບຄົວຄອບຄົວໜຶ່ງເນາະ ມາກະມາເປັນສະພານໃຫ້ທາງຜູ້ໃຫຍ່ໃຈດີແຫຼະທຸກຄົນເນາະ. ກ່ອນຊິເຂົ້າໄປຫາເພິ່ນກະທັກທາຍສະບາຍດີສະຫວັດດີເດີພໍ່ແມ່ພີ່ນ້ອງເນາະ FC ໝົດສູ່ຄູ່ສູ່ຄົນ ຊິຢູ່ໃກ້ຢູ່ໄກຢູ່ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນ. ກະຄືໃນມື້ນີ້ທຸກຄົນເນາະ ກະມາເປັນສະພານໃຫ້ທາງຜູ້ໃຫຍ່ເພິ່ນພຸ້ນແຫຼະ ທາງຢູ່ອາເມລິກາເນາະ ເພິ່ນກະໄດ້ມອບໝາຍໃຫ້ທາງທີມງານເຮົາເນາະ ກະມາເປັນສະພານໃຫ້ເພິ່ນ ເນື່ອງຈາກວ່າເພິ່ນນີ້ກະມາເອງບໍ່ໄດ້ ກະເລີຍຕ້ອງຜ່ານທາງຢູທູບຂອງເຮົານີ້ແຫຼະເນາະ. ທາງເຮົາກະມາເປັນສະພານໃຫ້ນີ້ແຫຼະ ມາຫາຄອບຄົວໜຶ່ງຢູ່ທົ່ງໄຮ່ທົ່ງນາພີ້ເນາະ. ກະຄືເພິ່ນຝາກເງິນມາໃຫ້ທຸກຄົນເນາະ ເປັນຈຳນວນເງິນກະ 2 ລ້ານກີບ ມາມອບໃຫ້ເພິ່ນ. ຊິເປັນຈັ່ງໃດເນາະ ສຳລັບຄອບຄົວນີ້ຈະເປັນເຄສແບບໃດເນາະ ຫຼືວ່າເລື່ອງລາວຈະແບບໃດນີ້ ກະເຮົາກະເຂົ້າໄປຕິດຕາມນຳຄລິບໄດ້ທຸກຄົນເນາະ. ຫຼືວ່າ FC ຄົນໃດເບິ່ງຄລິບນີ້ແລ້ວມີຫຍັງຜິດພາດກະກາບຂໍໂທດຂໍອະໄພນຳຫຼາຍໆ ແລ້ວກະຝາກຄອມເມັນມາໃຫ້ຄຳແນະນຳໄດ້ທຸກຄົນເນາະ ຫຼືວ່າແນວໃດກະຄອມເມັນມາໄດ້ທຸກຄົນເນາະ. ໄປ ຈັ່ງໃດກະເຂົ້າໄປໂອ້ລົມກັນເລີຍທຸກຄົນເນາະ. ຈອດເຖິງແລ້ວເນາະ. ສະບາຍດີເດີເດີ. ໂດຍ ສະບາຍດີ. ສະບາຍດີປ້າລຸງດຸດຸ. ສະບາຍດີ. ເອີ ແນະນຳຊື່ແດ່ດູ. ບອກຊື່ລູກ. ຊື່ເມີຍ. ຊື່ເມີຍ. ອາຍຸຈັກປີລູກ? ບອກເພິ່ນໄດ້ໄໝ? 3 ປີ. 3 ປີ. 3 ປີປາຍ. 3 ປີປາຍບໍ? ເອີ ຜູ້ເອື້ອຍໄດ້ຊື່ຫຍັງ? ໃບເຕີຍ. ອາຍຸຈັກປີ? 9. 9 ປີແລ້ວເນາະ. ຮຽນຫ້ອງ ປໍໃດລູກລະ? ປໍ 4. ປໍ 4 ແລ້ວ. ໂອ້ ໂອ້ ງົວບໍ? ແມ່ນ. ໄປໄລ່ງົວກ່ອນກະໄດ້ຊັ້ນເນາະ. ໂອ້ ງົວອອກ. ໄອ້ເຈ້ຍ. ນ້ອງໃບເຕີຍຮຽນຫ້ອງ ປໍ 4 ບໍ່ລູກລະ? ໂດຍ. ອັນນ້ອງນີ້ນະ ປ້າງົວເພິ່ນກັນເນາະທຸກຄົນ ຂໍໂທດຂໍອະໄພນຳຫຼາຍໆເນາະ. ຄືນ້ອງໃບເຕີຍປິດເທີມບໍ່? ປິດເທີມ. ປິດແລ້ວເນາະ. ນ້ອງນອນນາບໍ່ນ້ອງລະ? ນອນເຮືອນ. ນອນເຮືອນບໍ່? ໂດຍ. ບໍ່ ຕອນເຊົ້ານີ້ອອກມານາ? ໂດຍ. ໂອ້ ໂດຍ ຢູ່ກັບແມ່ກັບນ້ອງ. ຄືນ້ອງກະ ນ້ອງຄິດວ່ານ້ອງຊິຮຽນຮອດໃສ? ກະອາຈານນະບໍ່ຮູ້. ຍັງບໍ່ຮູ້ບໍ? ມີຄວາມຝັນຢູ່ບໍ່ຊະ? ມີ. ຢາກເປັນຫຍັງ? ຢາກເປັນໝໍ. ໂອ້ ຢາກເປັນໝໍ. ໂດຍ. ປ້າເຕີ ອັນນີ້ຄືຄວາມຝັນຂອງນ້ອງໃບເຕີຍເນາະ. ໂດຍ. ໃນອະນາຄົດ ຖ້າເກີດວ່າເຮົາຫາເງິນໄດ້ ຫຼືວ່າມີເງິນມີຄຳ ກໍຢາກຮຽນເປັນໝໍ. ເປັນແນວໃດນ້ອງຫຼ້າ ຄືວ່າຢາກເປັນໝໍ? ເພາະວ່າຢາກ ຄົນອື່ນເປັນໄຂ້ເຈັບປ່ວຍມາກະຮັກສາໃຫ້. ໂອ້ ຊິໄດ້ຮັກສາເພິ່ນ. ໂດຍ. ຫຼືວ່າໃນອະນາຄົດໄດ້ຮັກສາແມ່ນ້ອງນຸ່ງເນາະ. ຖືວ່າຄວາມຝັນນ້ອງເພິ່ນກໍຍິ່ງໃຫຍ່ເນາະ ສະໜຸກເນາະ. ໂດຍ ນ້ອຍໆເນາະ. ນ້ອຍໆມີຄວາມຄິດ. ໂດຍ. ຢາກຮັກສາຜູ້ເຈັບຜູ້ໄຂ້. ໂດຍ. ໂດຍ ທາງແມ່ເພິ່ນກໍມາແລ້ວເນາະ. ໄປໄລ່ງົວ ງົວກິນກ້າ. ຂະໜາດວ່າຮົ້ວດີກໍຍັງອອກໄດ້ເນາະ. ດື້ງົວ. ເອີ ງົວດື້. ມັນເດົາແລ້ວ. ໂດຍ ເອື້ອຍຊື່ຫຍັງເກາະເອື້ອຍ? ຊື່ປິກ. ຊື່ປິກບໍ? ໂດຍ. ອາຍຸເອື້ອຍຈັກປີ? 30 ກວ່າແລ້ວ 37 ແລ້ວ. ໂອ້ 37 ປີເນາະ. ໂດຍ. ເປັນແມ່ຮ້າງຫຼືແມ່ໝ້າຍນີ້? ແມ່ຮ້າງ. ແມ່ຮ້າງເນາະ. ໂອ້ ເລີກລາກັບຜົວດົນໃດ໋? ດົນເຕີບແລ້ວ 2 ປີກວ່າແລ້ວ. ຍັງບໍ່ໄດ້ສ້າງຄອບຄົວໃໝ່? ຍັງ. ໂອ້ ໃຜຊິຫຍັງມາເປັນພາລະ. ເປັນແນວໃດ? ເຮົາເຫັນລູກຊີ້ແຫຼະ ມາຍຸມາຍະຊີ້ແຫຼະ. ລູກກໍກຳລັງເປັນຕາຮັກຕາແພງເນາະ ຜູ້ນີ້ເນາະ ກຳລັງຂີ້ດື້ເນາະ ສ່ຳນີ້. ດື້ ໄປໃສກໍບໍ່ໄດ້. ດື້ບໍ່ເຈົ້ານະ? ເຈົ້າດື້ບໍ່? ເພິ່ນຖາມລູກ. ບໍ່ດື້ເນາະ. ບອກຄວາມຈິງເພິ່ນເນາະ. ສະເລີຍມາ. ລົງຖຽງກໍບໍ່ໄດ້ ຄືເຫັນຊີ້ລະ ແດດໆກໍໄປແລ່ນນຳກົ້ນ. ຕິດແມ່ເນາະ. ຕິດອີ່ຫຼີ. ຕີງກໍບໍ່ໄດ້. ຄືວ່າແລ້ວເພິ່ນໃຫຍ່ມາກັບແມ່ເນາະ. ເຈົ້າ. ບໍ່ໄດ້ຄິດຮອດພໍ່ບໍ່? ມັນເວົ້າຫາໄດ້ແລ້ວ. ຖາມຢູ່ບໍ່? ເດ້ ແນມເບິ່ງ. ເພິ່ນກໍຍັງຈື່ພໍ່ເພິ່ນໄດ້ຢູ່ບໍ່? ຈື່ເນາະ. ຈື່ແລ້ວ. ຄົນໃນບ້ານດຽວກັນນີ້ບໍ່? ບໍ່ ບ້ານໂນນຍາງ. ໂອ້ ບ້ານໂນນຍາງ. ຕັ້ງແຕ່ວ່າເລີກລາກັນໄປ ເພິ່ນກໍໄດ້ມາຢ້ຽມຢາມລູກຢູ່ບໍ່? ມາຢູ່ ຊ່ວງສົງການເພິ່ນກໍມາ. ເປັນ ມາກໍພໍປານນັ້ນແຫຼະ ເຂົາກໍເອົາເມຍແລ້ວເນາະ. ເອົາເມຍແລ້ວ. ໂອ້ ເປັນມີເມຍໃໝ່ແລ້ວເນາະ. ຄິດຮອດພໍ່ຢູ່ບໍ່? ເອົາບໍ່ຊະພໍ່ໃໝ່? ເອົາບໍ່ລູກ? ບໍ່ເອົາເປັນຫຍັງ? ເອົາເນາະ. ເປັນຫຍັງຄືບໍ່ເອົາ? ຊິໄດ້ມີຄົນມາເຮັດນາໃຫ້. ເອົາບໍ່ລູກ? ເພິ່ນບໍ່ເອົາພໍ່ໃໝ່. ເພິ່ນບໍ່ຢາກໄດ້ພໍ່ໃໝ່ເນາະ. ແລ້ວເຮັດຈັ່ງໃດ ອັນແມ່ຊິມີຄູ່ບັດນີ້? ກິນເກັ່ງ. ກິນນົມກິນຫຍັງນີ້ບໍ່? ນົມບັດຕາຊາຍເພິ່ນກິນ. ໂອ້ ມື້ໜຶ່ງເບິດຈັກກ່ອງ? ໂອ້ ຄັນກິນນີ້ກໍເປັນແພັກພຸ້ນແຫຼະ. ແຕ່ເຊື່ອງໄວ້ຫັ້ນນະ. ປະສົມນ້ຳເອົາ. ກາງຄືນກໍສອງກ່ອງ. ໂອ້ ປະສົມນ້ຳເອົາ ມັນບໍ່ຈາງບໍ່? ຈາງຫັ້ນແຫຼະເນາະ. ມັນກໍບໍ່ແຊບ ບໍ່ແຊບຫັ້ນນະ. ກໍຮູ້ຢູ່ເນາະ. ຮູ້ແລ້ວ ບໍ່ແຊບ ບໍ່ແຊບ. ນີ້ໄດ້ມື້ລະຈັກພັນ? ມື້ລະ 10,000. 10,000. ມື້ 10,000 ເນາະ. ໂດຍ ຄືທາງເອື້ອຍເຮັດວຽກເຮັດງານຫຍັງ ຈະອັນລ້ຽງລູກສອງຄົນນີ້? ຊິເຮັດຫຍັງ? ບໍ່ໄດ້ເຮັດຫຍັງບໍ່? ຢູ່ນີ້ແຫຼະ ຂຸດຂີ້ລໍທີ່ນານີ້ນະ. ໂອ້ ແບບເງິນຄຳໃຊ້ເດ້ຊະ? ບໍ່ມີ. ຖ້າມີກໍຈັ່ງໄດ້ໃຊ້ບໍ່? ໂອ້ ໂດຍ ໂດຍ. ເບິ່ງ ເບິ່ງ. ຢາກນອນບໍ່? ນີ້ກ້ອງ ກ້ອງ ເບິ່ງ. ເອົ້າ ຫັນໜ້າມາໃຫ້ປ້າລຸງເບິ່ງດູລູກ. ເບິ່ງດູລູກ. ເພິ່ນເຂີນ. ຄຽດບໍ່? ເພິ່ນຄຽດຫຼືເພິ່ນເຂີນ ເພິ່ນອາຍນີ້? ເຂີນ. ເອົາເບິ່ງແມ່ລູກ. ອ້າວ ວ່າຢາກກິນເຄ້ກກໍເບິ່ງແມ່. ບໍ່ແນມ ບໍ່ໄດ້ກິນເຄ້ກໃດ. ສາວບໍ່ເອົາເຄ້ກໃຫ້ໄດ້ຫາໄວ້ໄວ້. ນ້ອງມັນຢາກຂຶ້ນຖຽງ. ແມ່ເບິ່ງລູກ. ນີ້ເຄ້ກນີ້ ກິນເຄ້ກໄດ້ນີ້ນະ. ແມ່ຕູ້. ມື້ນີ້ທາງເຮົາມາກໍມາເປັນສະພານບຸນໃຫ້ທາງພໍ່ບຸນແມ່ຍ່າເນາະ ຢູ່ທາງປະເທດສະຫະລັດອາເມລິກາ. ໂດຍ ເພິ່ນກະໄດ້ຝາກເງິນມາໃຫ້ເອື້ອຍຈຳນວນໜຶ່ງເນາະ ເປັນເງິນກະ 2 ລ້ານກີບ. ຄືເພິ່ນເຄີຍຊ່ວຍເຫຼືອເອື້ອຍຢູ່ແມ່ນບໍ່? ໂດຍ ເພິ່ນກະຍັງແບບຍັງບໍ່ລືມເນາະ ຍັງນຶກເຖິງຄອບຄົວເອື້ອຍຢູ່ວ່າຊັ້ນຊະເນາະ. ກະເປັນເງິນຂອງແມ່ຍ່າເດີເອື້ອຍເດີ. ເພິ່ນກະໄດ້ຝາກມາໃຫ້ເຮົາເປັນສະພານໃຫ້ເພິ່ນ. ຕອນນີ້ກະຖືວ່າກະເດີນທາງມາຮອດຈອດເຖິງແລ້ວເນາະ. ໂດຍ ກະຊິມອບເງິນຈຳນວນນີ້ໃຫ້ທາງເອື້ອຍເນາະ. ດີໃຈບໍ່ລູກຫຼ້າ? ມີເງິນຊື້ນົມແຫຼະເນາະ. ເອົາ ຈັບເອົາ ຖູເອົາ. ຖູເອົາກ່ອນ ເຮັດແນວໃດເອົາ. ຂອບໃຈ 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 ຂອບໃຈ. ຈັບຈົນເສຍ ຈັບຈົນເສຍ. ໂອ້ ເງິນຫຼາຍແທ້. ໂອ້ ພັນບ່າວນີ້ເດີ. ຂອບໃຈແມ່ຍ່າດູ ເຮັດແນວໃດ? ຂອບໃຈແມ່ຍ່າ. ຂອບໃຈ ຂອບໃຈເດີວ່າ. ຢູ່ດີມີແຮງເດີລູກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ ຢູ່ດີມີແຮງຈ້ະລູກ. ໂດຍ. ຈຶ່ງເລີຍ ຈຶ່ງເລີຍເນາະ ມາກເລີຍ. ໂດຍ. ຊື້ເຄ້ກເດີ. ເພິ່ນມີສຸຂະພາບແຂງແຮງ ແລະ ຈະເລີນ ຈະເລີນ. ໂດຍ. ເພິ່ນໄປຂ້າງໜຶ່ງ. ແຕ່ດົນແລ້ວເນາະ. ແຕ່ດົນແລ້ວ ແຕ່ສາວບຸນປ່ຽງເອົາມາພຸ້ນ. ແຕ່ເພິ່ນກໍຍັງບໍ່ລືມເອື້ອຍເນາະ. ເພິ່ນມີໂອກາດ ເພິ່ນກໍເລີຍວ່າຝາກມາໃຫ້ ທັກໄປຫາເພິ່ນຢູ່ ແລ້ວເພິ່ນງຽບ. ໂອ້ ເຄີຍທັກຫາຢູ່ເນາະ ມີເຟສມີຫຍັງເພິ່ນຢູ່ເນາະ? ມີ ເຄີຍທັກໄປຫາເພິ່ນ. ວຽກງານເພິ່ນຫຼາຍຄືວ່າຫັ້ນແຫຼະເນາະ. ໂດຍ. ເປັນໃດ ດີໃຈແຮງເວີຍ. ເປັນແນວໃດຄວາມຮູ້ສຶກ? ແມ່ນ ທາງເຮົາກໍດີໃຈນຳເອື້ອຍທຸກຄົນເນາະ. ດີໃຈແລ້ວ ບໍ່ຄິດບໍ່ຝັນນະ. ໂອ້ຍ ແມ່ ບໍ່ຄິດບໍ່ຝັນວ່າແບບບ້ານເຮົາຍັງບໍ່ໄປສ່ຳເພິ່ນຊີ້ນະ. ເພິ່ນ 8 ປີຊີ້ນະ ແຕ່ເພິ່ນຊິຊື້ລົດໄຟຟ້າໃຫ້ ຊື້ໂທລະສັບໃຫ້ ຜູ້ນີ້ນະ ຜູ້ນີ້ກໍຄອງຖາມແມ່ຄູ່ມື້. ແມ່ກໍບໍ່ຈັກແມ່ລູກ ແບບເພິ່ນບໍ່ໄດ້ໂທມາວ່າ ແບບໂທໄປແບບບາງທີເພິ່ນອ່ານແລ້ວເພິ່ນບໍ່ຕອບຊີ້ນະ. ລູກກໍຖາມຫາລຳໄລຢູ່ ເພິ່ນຊິຊື້ເຄ້ກໃຫ້ຊີ້ນະ. ຊິຍ້ອນວັນເກີດອີ່ຫຍັງໃຫ້ຜູ້ນີ້ ຜູ້ນີ້ແລ້ວກໍຄອງຖາມແມ່ ໂທຫາຕະຫຼອດຊີ້ນະ. ເພິ່ນງຽບເລີຍວ່າຊີ້. ໂດຍ. ໂດຍ ໂດຍ ເນາະ ແບບວ່າມີຜູ້ຢາກຊື້ນັ້ນຊື້ນີ້ໃຫ້ກໍຄອງເນາະ ຄັນຍັງບໍ່ທັນບໍ່ໄດ້ນີ້. ໂດຍ ຕັ້ງຄວາມຫວັງເນາະ ເວົ້າງ່າຍໆກໍ ແມ່ນ ເພິ່ນວ່າຊິຊື້ໂທລະສັບໃຫ້ ເພິ່ນກໍຖາມແຫຼະ. ທີ່ເພິ່ນວ່າຊິເອົາລຸ້ນໃດ ເພິ່ນວ່າ ຜູ້ນີ້ເວົ້າຢາກໄດ້ລຸ້ນ 2000 3000 ວ່າຖືກແທ້ ເພິ່ນຊື້ໃຫ້ລາຄາ 6000 ເພິ່ນວ່າ ຜູ້ນີ້ກໍດີໃຈເດ້ ຜູ້ເອື້ອຍນີ້ນະ. ເພິ່ນເຄີຍຄຸຍເຄີຍຫຍັງໂທມານະ. ຜູ້ນີ້ບັດຕິດກິນນົມເລີຍ ຕະກີ້ກໍບໍ່ໄດ້ກິນນົມ ມັນລະລົດຕິດນົມລັດຕາຊອຍເລີຍເດ້. ຊ່ວງເພິ່ນຝາກເງິນມາໃຫ້ ເພິ່ນວ່າໃຫ້ມັນກິນແຕ່ນົມລັດຕາຊອຍ ເພິ່ນວ່າ. ໝົດມື້ກ່ອງສອງກ່ອງເດ້ນະ. ຄັນຕັ້ງໄປກິນກໍເປັນແພັກ ເພິ່ນກໍເບິດແລ້ວ ຄົນໃຫຍ່ກິນແລ້ວເນາະ. ແມ່ນແລ້ວເນາະ ເພິ່ນກໍໃຫຍ່ 3 ປີປາຍແລ້ວເນາະ. 3 ປີປາຍແລ້ວເດ້. ສອງແພັກຍັງມີພໍ ບໍ່ພໍກັນກິນ ກາງຄືນຍັງເທື່ອລະສອງຂວດແລ້ວກາງຄືນນະ. ຄັນເຮົາມີເງິນເຮົາກໍຢາກໃຫ້ເຂົາກິນແຫຼະເນາະ ມັນກໍດີຕໍ່ ທີ່ນະ ເພິ່ນເອົາເງິນມາໃຫ້ ແລ້ວເພິ່ນແນະນຳໃຫ້ມັນກິນໄຂ່ ກິນນົມລັດຕາຊອຍ. ແມ່ນແຫຼະ ມັນຈະມີຂອງບຳລຸງ. ເພິ່ນໃຫ້ມັນກິນນະ ມັນລົດຕິດ ມັນຊ່ວງນັ້ນກໍແກ້ມັນຈົນເປັນເຂົາພຸ້ນລະ ອີກໜ້ອຍນີ້ນະ. ເວລາລົດມີບໍ່ມີແລ້ວເນາະ ເຮົາກໍຢາກປະຢັດນີ້ ມີແສນສອງແສນ ບາງທີໄປຮັບຈ້າງ ບາງທີເລື່ອງກໍໄປຮັບຈ້າງ ຮັບຈ້າງໄດ້ 30 ມື້ນີ້ກໍ ໄດ້ 30 ພັນບໍ່? ໂອ້ ມັດເທົ່າໃດເອື້ອຍ? ສາມມັດຫ້າ. ສາມມັດຫ້າ. ແມ່ຢາກໄປພັດຊີ້ແຫຼະ ນ້ອງບໍ່ຢາກເອົາໄປ ໄລ່ງົວຄວາຍມັນເດີນກໍຍັງແລ່ນ. ມັດໃຫ້ລາວຊະ ມັດໃຫ້ນ້ອງໜ້ອຍໜຶ່ງ. ກໍເຈົ້ານາເພິ່ນລົກ ມັນລົກກອງໄວ້ແລ້ວເຂົາມັດໃຫ້ມັນເດ້. ມັນກໍໄດ້ ໄດ້ 30 ພັນເນາະ ໄດ້ແຮງ. ເກັ່ງເນາະ ເກັ່ງ ເກັ່ງແທ້ເນາະ. ວ່າຊິໄປຊື້ນົມໃຫ້ນ້ອງເດີແມ່ ເພາະວ່ານີ້ດີໃຈວ່າເອື້ອຍເພິ່ນລົກກ້າ ເອື້ອຍຊື້ຂະໜົມໃຫ້. ດີໃຈ ດີໃຈເນາະ. ໄປຄູ່ມື້ແມ່ວ່າຢ້ານເຂົາຕິເນາະ ເດັກນ້ອຍເພິ່ນລົກກ້າ ຢ້ານຄໍມັນຫັກຂອງເພິ່ນນັ້ນແຫຼະ. ໜ້າອ່ອນເນາະ. ແມ່ນ ເພິ່ນລົກ. ໂອ້ ນາໃກ້ນີ້ບໍ? ເດ້ ນາໃກ້ນີ້ເຂົາຈ້າງມັນ. ລົກຄົນດຽວບໍ? ລົກຫຼາຍຄົນເຕີບ. ແມ່ນຳບໍ່ຢາກໃຫ້ລົກ ຢ້ານເພິ່ນຕິວ່າ. ຈັກເທື່ອແລ້ວລົກນຳເພິ່ນນີ້? ສອງແລ້ວເພິ່ນໄປນະ ແລງກໍເຮົາຊິໄປອີກແມ່ເພິ່ນນະ. ໄດ້ເທື່ອລະ 30 ເນາະ. 30. ຕອນແລງ ເປັນໃດ ໄປລົກກ້າເພິ່ນ ເພິ່ນທ້ວງ ເພິ່ນເວົ້າຫຍັງຢູ່ບໍ່? ບໍ່ໄດ້ທ້ວງ. ຈະຜ່ານເນາະ. ວ່າຢ້ານກ້າເພິ່ນຫັກໂດຍວ່າ. ຄ່ອຍລົງ ຍາວຢູ່ບໍ່ກ້າເພິ່ນນະ? ບໍ່ ປະມານບໍ່ຍາວປານໃດ ປະມານສັ້ນໆໜ້ອຍໜຶ່ງ. ຄົນອື່ນລະແມ່ໄປລົກຊ່ອຍເພິ່ນ ເຈົ້າລະບໍ່ໄປນຳເຮົາ. ຍາກນ້ອງເດ້ເນາະ ຄັນແມ່ໄປ ເພິ່ນນ້ອງຊິໄປຕາກແດດຕາກດິນນ້ຳເນາະ ໄດ້ເບິ່ງນີ້ເນາະ. ເພິ່ນວ່າໃຫ້ແມ່ໄປນຳລະ. ແລ້ວນ້ອງນັ່ງຢູ່ເທິງຄະນາບໍ່ ຄັນໄຖນາ? ຊິປະໄດ້ອັນນີ້ນະ. ໄປບໍ່ ລົກກ້າ ຕິດແມ່ເນາະ. ລົກກ້າຊ່ວຍເອື້ອຍບໍ່? ຕິດແລ້ວນີ້ນະ ບໍ່ເຫັນໜ້າມັນກະນັ້ນແຫຼະ ນີ້ແລ່ນນຳນັ້ນແຫຼະ. ໂດຍ ໂດຍ ແຫຼະທຸກຄົນເນາະ. ໄປນຳເພິ່ນ ເມືອບໍ່? ໄປກິນນົມນະ ຢາກກິນແຕ່ເຄ້ກ ໄປຂຸດຂີ້ດິນສຽບໄມ້ໃສ່ກະເປົາແລ້ວເພິ່ນນະ. ເຄ້ກເດ້ ຢາກກິນເຄ້ກເດ້. ໄດ້ກິນແລ້ວບັດນີ້ເນາະ ໃຫ້ແມ່ຊື້ໃຫ້ກິນເດີບັດນີ້ເດີ. ຢາກກິນເຄ້ກ ກິນຄັກກິນແນ່ໄດ້ກິນເຄ້ກກະ ຂອງລາວມັກເນາະ. ເດັກນ້ອຍຜູ້ມັກແນ່ເນາະ ຄືຜູ້ມັກ. ນີ້ ປຸກຂີ້ດິນຂຶ້ນສຽບໄມ້ໃສ່ກະເປົາເບິດມື້ເລີຍ ເພິ່ນຫຼິ້ນຢູ່ຕະຫຼາດພຽງ. ປ້າຕົວະເລີຍແຫຼະ ຈະໃຫ້ປ້າໄປຕະຫຼາດແລງຊື້ໃຫ້ກິນ ໄດ້ຊື້ໃຫ້ກິນ ຢາກກິນເຄ້ກນະ. ຈື່ບໍ່ຈັກນີ້ເນາະ ຈັກໜ້ອຍນີ້ກໍແອວບໍ່ຈັກ. ຈື່ແຫຼະ ແອວຕົວະກາຍນັ້ນ ຕ້ອງໃຫ້ເວົ້າໄດ້ເບິດ ເວົ້າເປັນເບິດ. ແມ່ຍາມໃດຊິພາເຮົາໄປຊິໂນຫຼານນັດຊື້ກິນນີ້ ໄປໂນຫຼານນັດໄດ້ມື້ໄປຊື້ກິນນີ້ ເອີຍ ໄປລົກກ້າກ່ອນ ເອີຍ ໄປລົກກ້າກ່ອນ. ເຫັນເອື້ອຍມາກໍດີໃຈແຫຼະ ແລ່ນຕ້ອນຮັບເນາະ. ແຕ່ພື້ນກັນບ້ານກັບນາກໍຄືວ່າກໍໄກເຕີບເນາະ. ໄກແລ້ວ ຄັນຍ່າງ ກໍຊິເຂົ້າໄປ ຍ່າງກໍອຸ້ມລູກແລ້ວ ຕາມທາງນີ້ມັນຍາກ ຢ້ານວ່າຕາມມາທາງນີ້ຢ້ານມາບໍ່ໄດ້. ເພາະວ່າຄັນມາທາງປ່າຊ້າພີ້ນະ ທາງຍັງແຫ້ງຢູ່ ວ່າທາງນີ້ ກໍປີນີ້ນັ້ນກໍຍັງບໍ່ທັນໄດ້ອັນນັ້ນເນາະ ເພິ່ນເລີຍຝົນ ທຳມະດາຢູ່ບາງທີ ຄືວ່າຊ່ຳນີ້ກໍເປື້ອນ ຊ່ຳນີ້ກໍໂອເຄແລ້ວ. ເດ້ນະແມ່ ໝູ່ເຮົາໄປຕົກປາເລີຍ. ນີ້ ໂອ້ ອັນນີ້ໝູ່ກໍຍັງເຮືອນເນາະ ກໍບໍ່ໄດ້ໃຫຍ່ຫັ້ນນະ. ນ້ອຍສ່ຳກັນ. ໝູ່ກໍໄດ້ສ່ຳກັນຢູ່ບໍ່ ອັນນ້ອງໃບເຕີຍ? ໄດ້ສ່ຳກັນ. ໄດ້ຫຼາຍເພິ່ນນະ ວານນີ້ໝູ່ໄດ້ເທົ່າໃດເພິ່ນວ່າ? ໄດ້ 30 ແລ້ວກໍອີກຄົນໜຶ່ງກໍໄດ້ 75. ໂອ້ ເພິ່ນ ແພງຍັງມີເທິງ. ກໍຖືວ່າເກັ່ງເນາະ ທາງນ້ອງໃບເຕີຍເພິ່ນເນາະ ໄປຫາເງິນລູກຄ້າຮັບຈ້າງໄດ້ແລ້ວສ່ຳນີ້. ໄປ ດຳນາກໍເປັນບໍ່? ບໍ່ເມື່ອຍບໍ່ນ້ອງ? ເມື່ອຍ. ເມື່ອຍຢູ່ເນາະ ແຕ່ເຮົາຢາກໄດ້ເງິນເນາະ. ພຸ້ນນະແມ່ ເຮົາໄປສອງມື້ພຸ້ນນະ. ນີ້ເດ້ ເດ້ ລາງວັນຄົນດຸຄົນໝັ່ນ. ໃຈເພິ່ນເດີລູກ ຂອບໃຈແມ່ຍ່າເພິ່ນເບິ່ງ. ຂອບໃຈ. ແມ່ຍ່າເພິ່ນຢູ່ພຸ້ນແຫຼະ ຢູ່ໄກໆພຸ້ນແຫຼະ ພຸ້ນ ຢູ່ເມືອງນອກພຸ້ນແຫຼະ ເພິ່ນກໍໄດ້ ໂທມາຢູ່ ຄຸຍກັບໃບເຕີຍ ພໍ່ບຸນ ພໍ່ບຸນເພິ່ນຫັ້ນເດ້. ໂດຍ. ເພິ່ນຢາກຄຸຍນຳ ລາວກໍງຽບໄປເຮີເຕີບ. ສົງໄສເພິ່ນອາດຈະຫຍຸ້ງເລື່ອງວຽກເລື່ອງງານເພິ່ນແຫຼະເນາະ. ເພິ່ນລືມມາແລ້ວແມ່ເອີຍ ເພິ່ນລືມມາແລ້ວ ດຳນຳເດ້ ຊ່ວງເພິ່ນໂທມາຊ່ວງນັ້ນ ໂອ້ຍ ເພິ່ນຊິຕິດແອຕິດຫຍັງໃຫ້ ດີໃຈແຫຼະເພິ່ນນະ ໄດ້ນອນຫ້ອງແອແລ້ວແມ່ເອີຍ ບັດນີ້ໄດ້ນອນຫ້ອງແອແລ້ວ. ເພິ່ນ ອັນທາງພໍ່ບຸນເພິ່ນວ່າເພິ່ນຊິເຮັດໃຫ້ແມ່ນບໍ່? ແມ່ນ. ເພິ່ນຢາກໄດ້ລົດໄຟຟ້າ ແຕ່ເດືອນ 8 ປີກາຍນີ້ ຈັ່ງເຂົ້າໂຮງຮຽນ ເພິ່ນວ່າຊິໄປຊື້ໃຫ້. ເພິ່ນເອົາບຸນປ່ຽງເດ້ມາ ເພິ່ນວ່າຊິຊື້ຊຸດນັກຮຽນໃຫ້ ເພິ່ນໃຫ້ຄວາມຫວັງຫຼາຍຢ່າງເດ້ ໝໍນີ້ພັດລໍຄອຍແລ້ວບັດນີ້ນະ. ບໍ່ຕິເພິ່ນເນາະ ງຽບໄປເລີຍເນາະ. ໂທລະສັບກໍບໍ່ມີ ຕິດຕໍ່ລາວບໍ່ໄດ້ໂລດ ໃຊ້ໂທລະສັບແມ່ຕູ້ ແລ້ວໄປກົດເຫັນເຟສລາວກໍທັກໄປ ໂທໄປ ລາວກໍໂທກັບມາຢູ່. ລາວບັດໂທມາວ່າ ເຕີ ພໍ່ຊິຝາກເງິນໃຫ້ເດີ ໃບເຕີ ພໍ່ຝາກເງິນໃຫ້ເດີ ຜູ້ນີ້ນີ້ກໍຈຳນຳແຫຼະບັດນີ້ນະ. ດີໃຈຈຳແນ່ເນາະ ແນວເຮົາກໍຢາກໄດ້ຢູ່ເນາະ ທາງນ້ອງເພິ່ນກໍໄດ້. ໂດຍ. ເປັນແນວ ທີ່ຢາກໄດ້ ຈະໄດ້ລົດໄຟຟ້າແມ່ ຈະໄດ້ໂທລະສັບເດີແມ່ເອີຍ ວ່າພໍ່ບຸນຊິຊື້ໃຫ້ ຊິຊື້ໃຫ້. ໂດຍ. ໂທໄປລາວບໍ່ຮັບ ບັດນີ້ໂທໄປອ່ອນຢູ່ ກໍລາວອ່ານລາວບໍ່ຕອບ ຈັ່ງຊີ້ນະ. ໂອ້. ຜູ້ນີ້ລະກະ ໂອ້ຍ ແມ່ເອີຍ ເພິ່ນລືມມາແລ້ວ ເພິ່ນບໍ່ໂທມາແລ້ວແມ່ເອີຍ. ກໍແມ່ນວ່າເພິ່ນລືມເດີ ນ້ອງໃບເຕີຍ ເພິ່ນວຽກງານເພິ່ນຫັ້ນແຫຼະ ເພິ່ນເປັນຄົນແບບມີງານຫຼາຍຫັ້ນນະ. ໂດຍ. ມື້ນີ້ເພິ່ນມີໂອກາດເດ້ ເພິ່ນກະຝາກເງິນມາຊ່ວຍເຫຼືອ ຊື້ນີ້ແຫຼະ ເຄື່ອງຊຸກໃຊ້ໃນເຮືອນໃນຊານນີ້ແຫຼະ ເພິ່ນບໍ່ໄດ້ລືມດອກ. ໄປຊື້ເພິ່ນເພິ່ນນ້ອງແລ້ວ. ເຮົາກໍບໍ່ຮູ້ດອກ ວຽກງານເພິ່ນທາງພຸ້ນນະ ຊິໜ້ອຍຫຼືຊິຫຼາຍ ຫຼືວ່າຊິມີເວລາວ່າງ ຫຼືວ່າທາງພໍ່ບຸນກໍໄດ້. ເພາະມັນເປັນກາງຄືນກາງເວັນ. ນັ້ນແຫຼະ. ເພິ່ນເຄີຍບອກຢູ່ ເພິ່ນໂທມາ ບາງທີແບບເຮົານອນ ທາງເພິ່ນແຈ້ງຊີ້ນະ. ແມ່ນໆ ຄົນລະເວລາກັບບ້ານເຮົາຫັ້ນນະ. ໄປທາງເພິ່ນ ເພິ່ນຫຼັບແລ້ວ. ແມ່ນ. ເວລາຄົນລະເວລາ. ເພິ່ນກໍໃຫ້ຄວາມຫວັງຜູ້ນີ້ຫຼາຍບັດນີ້ ເພິ່ນວ່າພໍ່ຊິສົ່ງເຕີມຮຽນຮອດອາຍຸ 18 ປີວ່າ. ເລື່ອງເງິນນີ້ ອັນ ບໍ່ຕ້ອງຫ່ວງ ພໍ່ບຸນນະມີລາຍໄດ້ສູງເພິ່ນວ່າ. ໂດຍ. ແລ້ວກໍຜູ້ນີ້ລະກະດີໃຈແລ້ວ ຄືສົ່ງຫ້ອງຮຽນເພິ່ນນະ ແລ້ວລາວກໍງຽບເລີຍເດ້ ລາວບໍ່ໄດ້ຊື້ເລີຍເດ້ ປີນີ້ກໍບໍ່ໄດ້ໄດ້ເລີຍບັດນີ້. ໂດຍ. ເພິ່ນໃຫ້ໂທຫາສາວບຸນປ່ຽງ ແລ້ວບັດນີ້ສາວບຸນປ່ຽງມາຖ່າຍຄລິບເດ້. ລູກນີ້ອອກໄດ້ບໍ່? ໂດຍ ຄືວ່າມື້ນີ້ກະ ລົງນຳເພິ່ນລູກ. ໂດຍ ເປັນຈັ່ງໃດນ້ອງໃບເຕີຍ ດີໃຈຢູ່ບໍ່ນ້ອງລະ? ດີໃຈເນາະ. ຊິໄປລູກກ້າອີກບໍ່ມື້ນີ້ ຕອນແລງນີ້? ໄປຢູ່. ຄືເກົ່າເນາະ. ໂດຍ. ເພາະວ່າເຮົາໄປດົກເຊົ້ານີ້ທັນໄດ້ເອົາເງິນ. ໂອ້ ຍັງບໍ່ໄດ້ເອົາເງິນ ແຕ່ຮູ້ຈຳນວນເງິນແລ້ວບໍ່? ໂອ້. ຈັກມັດນ້ອງຫຼ້າ ຈັ່ງໄດ້ 30 ພັນ? 18 ມັດ. 18 ມັດ. 18 ມັດ. 18 ມັດແລ້ວໄດ້ 30 ພັນ. ໂດຍ. ແລ້ວໄປລົກອີກຕອນແລງ 18 ມັດອີກ 60 ພັນເນາະນ້ອງຫຼ້າເນາະ ມື້ໜຶ່ງ 60 ພັນ. ເກັ່ງເນາະນ້ອງເນາະ. ໂດຍ. ໄດ້ເງິນມາໄດ້ເກັບເອງບໍ່ ຫຼືວ່າໃຫ້ແມ່ ຫຼືວ່າຊື້ນົມໃຫ້ນ້ອງນຳແດ່ນີ້? ເກັບມ້ຽນ ແລ້ວກໍບາງເທື່ອນ້ອງຢາກກິນກໍຊື້ໃຫ້. ໄປຊື້ຂະໜົມນີ້ຄືນ້ອງຫຼ້າບໍ່ໄປຊື້ໃຫ້ນ້ອງ? ຍ່າງໄປບໍ່? ຖ້າຂີ່ລົດໄຟຟ້າມາກໍຂີ່ໄປ ຖ້າວ່າອອກມາໜ້າ ຖ້ານ້ອງຢາກກິນຂະໜົມກໍໃຫ້ນ້າບ່າວພາໄປ. ໂອ້. ໝົດ ໝົດ ເອົາໄປນະ. ແລ້ວໝົດອອກໃຫ້ນ້ອງແດ່ ບໍ່? ເຊທ່າແຂກນະ. ໂອ້ ນ້ອງຄົນນັ້ນວ່າຢູ່ໂລການຳເອີຍ. ໂດຍ. ໃຜວ່າ ທາງນີ້ ຈັກໜ້ອຍກໍໃຫຍ່ສ່ຳເອື້ອຍເດ້ນີ້. ແລ້ວກໍໃຫ້ມາ ຈະນັ່ງ ໃຫ້ບໍ່ເອົາ. ບໍ່ໄດ້ບໍ່ເອົາ ຜູ້ນ້ອງນ້ອຍບໍ່ເອົາ. ຜູ້ນ້ອງບໍ່ເອົາ. ເອື້ອຍໄດ້ເອົາບໍ່ ຜູ້ເອື້ອຍຈະ? ເອົາ. ເອື້ອຍເອົາເນາະ ເອື້ອຍຢາກໄດ້ເນາະ. ຜູ້ນ້ອງບໍ່ເອົາ. ໂດຍ ໂດຍ. ເພິ່ນຊິໄດ້ແບບວ່າມາແບ່ງເບົາພາລະແມ່ເຮົາເນາະ. ໂດຍ. ພາແມ່ຫາສ້າງເຮັດໄຮ່ເຮັດນາເນາະນ້ອງລະ. ມີເອົາພໍ່ໃໝ່. ໂດຍ. ເມືອເນາະ ນີ້ຂຶ້ນລົດນີ້ ຂຶ້ນລົດນີ້ເນາະ. ຂີ່ລົດເມືອເນາະ. ເມືອນຳບໍ່? ເມືອແລ້ວກໍກັບມາ ເມືອບໍ່? ຊິຊື້ຂະໜົມໃຫ້ກິນໄດ໋ ເມືອບໍ່? ຊື້ນົມໃຫ້ກິນພ້ອມ ຊື້ເຄ້ກໃຫ້ກິນພ້ອມ ເມືອນຳ. ຖ້າແມ່ເມືອພຸ້ນແລ້ວວ່າຈັ່ງເມືອນຳເພິ່ນມັນນະ. ບໍ່ຢາກບໍ່ຂະໜົມຊະ? ເພື່ອນກໍມີເຍອະ ໂອ້ຍ. ເອົາເອື້ອຍເມືອນຳໄດ້ຊະ ເມືອບໍ່? ຊັ້ນເອົາເອື້ອຍໃບເຕີຍມານຳໄດ້ຊະເດີ ໃຫ້ບໍ່? ໃຫ້ບໍ່? ບໍ່ໃຫ້. ແພງເອື້ອຍຢູ່ບໍ່? ເອົາ ບໍ່ແພງເອື້ອຍບໍ່ຊະ? ເອີ ວ່ານີ້ຊື້ຂະໜົມໃຫ້ບັກຫຼາຍ ໂອ້ຍ. ເອີ ນະ ຍັງມີແພງຢູ່ເນາະ. ເອີ ຊື້ນົມໃຫ້ບັກຫຼາຍໆ ຍັງບໍ່ແພງເອື້ອຍ. ຊື້ນົມໃຫ້ເດ້ຫະ ບໍ່ແພງເອື້ອຍ. ແມ່ນແລ້ວ. ໄປແລ້ວ. ໄປນຳແມ່ເດ້. ຄືນອນອາຍເນາະທຸກຄົນ. ຊື້ຕະຫຼາດໂຕ ຮ້ານ 14,000 ຫັ້ນເດ້. ແມ່ນເນາະ. ສຸດທ້າຍແລ້ວຕ້ອງເປັນຂອງເຈົ້າເນາະ ທີ່ນີ້. ມາແຕ່ໂລກາເຮັດຫຍັງຕໍ່ນ້ອງໃບເຕີຍນີ້? ຖ້າມາແຕ່ໂລກາກໍຢູ່ຖຽງນີ້ແຫຼະ ຫາກິນເຂົ້າແລ້ວກໍນັ່ງເຊົາເມື່ອຍ. ເກັ່ງອີ່ຫຼີນ້ອງນະເນາະ. ມາອີກເລີຍ ມາໃສ? ມາແຕ່ນຳ. ໄປເອົາຫຍັງນະ? ຈະມາແຕ່ໃສ? ໄມ້ ເອົາໄມ້. ບໍ່ໃຊ່ບ່ວງຂອງກິນນີ້ ຄືບໍ່ໄປເອົາບ່ວງ? ເອີ. ມີຄົນຄົນນີ້. ແພງບໍ່ເອື້ອຍນະ? ໂອ້ຍ. ຊື່ເພິ່ນຈັ່ງໃດກໍ? ອາເມີຍ. ອາເມີຍ. ອາເມີຍ ອາເມີຍ. ນ້ອງກໍໃບເຕີຍ. ເອື້ອຍໃບເຕີຍ ນ້ອງອາເມີຍດອກ ເອີ ຊື່ຄ້ອງກັນເນາະ ໃບເຕີຍ ເມີຍ. ອາເມີຍ. ເອົາບໍ່ ຊິຊື້ໃຫ້ໃໝ່ນີ້ ອາມວຍຊະບັດນີ້ ບໍ່ກໍຢ່າອາເມີຍນະ ອາມວຍເນາະ. ອັນນີ້ ໂດຍ. ໄປນັ່ງນຳແມ່. ໂອເຄ ມາແຕ່ເອົາງົວເນາະ. ໂດຍ. ຈັກໂຕກັບງົວໃນເຮືອນນີ້? ມີຫ້າຫົກໂຕ ມັນມີໂຕນ້ອຍນຳແຫຼະ. ເປັນຂອງຕົວເອງບໍ່ ຫຼືວ່າຂອງຄອບຄົວເລີຍ? ຂອງຄອບຄົວ. ຂອງອ້າຍຂອງເອື້ອຍນະ. ໂດຍ ລ້ຽງຢູ່ບ່ອນດຽວກັນ. ນະ ໄປເອົາເຟືອງມາໃຫ້ງົວນາແມ່. ໂດຍ. ກໍຖືວ່າບໍ່ມີຫຍັງຫຼາຍມື້ນີ້ເນາະເອື້ອຍເນາະ. ຖືວ່າໄດ້ນຳເງິນມາຮອດເອື້ອຍແລ້ວເນາະ. ໂດຍ ເອື້ອຍກໍໄດ້ຮັບເງິນເປັນທີ່ຮຽບຮ້ອຍແລ້ວເນາະ. ຂອບໃຈຫຼາຍໆ. ໂດຍ ໂດຍ. ໂດຍ ຂອບໃຈເຊັ່ນກັນ. ໂດຍ. ຖືວ່າພາລະກິດເຮົາມື້ນີ້ເນາະ ກໍເປັນສະພານໃຫ້ທາງພໍ່ບຸນເພິ່ນເນາະ ກໍຖືວ່າສຳເລັດໄປດ້ວຍດີມື້ນີ້ເນາະ. ຈັ່ງໃດກໍຫັ້ນແຫຼະ. ໂດຍ ໂດຍ. ເອົາ ກໍຕາມນັ້ນແຫຼະເນາະທຸກຄົນເນາະ ກໍມີແຕ່ວ່າເຮົາກໍຊິເປັນສ່ຳນີ້ແຫຼະ ມື້ໜ້າມື້ໃນຈັ່ງໃດກໍຈັ່ງວ່າກັນໃໝ່ເນາະ. ມື້ນີ້ເຮົາກໍຖືວ່າສຳເລັດໄປດ້ວຍດີ ກໍຊິເອົາສ່ຳນີ້ກ່ອນພຸ້ນແຫຼະ. ໂອກາດໜ້າຖ້າມີເຮົາກໍຈັ່ງຊິໄດ້ມາຫາໃໝ່ເນາະ. ໂດຍ ໂດຍ. ໂອເຄ ສະບາຍດີ. ສະບາຍດີ. ສະບາຍດີລູກ ສະບາຍດີ. ສະບາຍດີເດີ ສະບາຍດີກັນເດີ. ສະບາຍດີ. ສະບາຍດີເດີ. ເອີ ໂອເຄ. ເອົາ ຫຼັບແລ້ວ.